ມຶງບອກກູມາດຽວນີ້ ມຶງໄປມີລູກກັບພວກໃດມາ? ຮະ? ດຽວພໍ່ ດຽວພໍ່ ອີ່ພໍ່ເປັນຫຍັງ ຂ້ອຍເວົ້າຂ້ອຍວ່ານຳນ້ອງ ອັນນີ້ອີ່ຕີນ້ອງດຽວນີ້. ເອົາລູກອອກນະ ມັນບາບ ບໍ່ໄດ້ຍິນນະ ເຂົາເວົ້ານະ. ຈະອີ່ພໍ່ກັບອີ່ແມ່ໃຫ້ເຮົາເຮັດແນວໃດຊັ້ນນະ? ນີ້ຄືບົດລະຄອນສະທ້ອນສັງຄົມຂອງໄວລຸ້ນ ທີ່ຜູ້ໃຫຍ່ທຸກຄົນຕ້ອງບອກສອນ, ຄອຍຊີ້ນຳໄວ້ໃນທາງທີ່ດີ ແລະ ຖືກຕ້ອງ, ເພາະການໃຊ້ຄວາມຮຸນແຮງຕັກເຕືອນລູກຫຼານນັ້ນ ບໍ່ແມ່ນທາງອອກທີ່ດີເລີຍ. ສະໜັບສະໜູນໂດຍ ນົມເຜິ້ງອອສລາ, ອອສລານົມເຜິ້ງ, ຜະລິດຕະພັນອາຫານເສີມນຳເຂົ້າຈາກປະເທດອົດສະຕາລີ. ນົມເຜິ້ງອອສລາ. ພໍ່ ພໍ່ ມາກິນເຂົ້າໄວ້ ເຮົາກັບອີ່ແມ່ຫາວ່າເຂົ້າແລ້ວແລ້ວນີ້ນະ. ເອີ ດຽວພໍ່ໄປລູກ, ລູກກັບແມ່ນັ່ງກິນເຂົ້າກ່ອນ ດຽວພໍ່ໄປເດີ. ເອີ ລູກ, ລູກຄືບໍ່ໄປເອີ້ນນ້ອງມາກິນເຂົ້າແດ່? ແມ່ຍັງບໍ່ເຫັນນ້ອງອອກຫ້ອງມາຈັກບາດເທື່ອ, ໄປເອີ້ນນ້ອງໄປ. ໂດຍ ໂດຍ ແມ່, ດຽວເຮົາໄປຮ້ອງໃຫ້. ໂດຍ ເອີ້ນມາດຽວນີ້ເດີ. ໂດຍ ໂດຍ ແມ່. ແມ່ມັນ, ແລ້ວລູກໆໄປໃສໝົດ? ຄືບໍ່ພາກັນກິນເຂົ້າປານນີ້? ຮະ? ອໍ ກິນໆ ດຽວເຂົາມາ. ບອກລູກຊາຍໄປເອີ້ນນ້ອງມັນມາກິນເຂົ້າແລ້ວ. ເອີ ຈັກໜ່ອຍເຂົາມາ. ໂອເຄ. ພໍ່. ຊ່ວງນີ້ຂ້ອຍວ່າລູກສາວເຮົານະ ເສົ້າໆໝອງໆໄວ້ກໍ. ເຈົ້າວ່າບໍ່ ພໍ່ມັນເອີຍ? ເອີ ມີຫຍັງກະ ເຈົ້າກໍຄ່ອຍລົມລູກເບິ່ງ ວ່າລູກເປັນຫຍັງບໍ? ລາວມີບັນຫາຫຍັງ? ຮຽນຫຍັງໃຫ້ພໍ່ກັບແມ່ບໍ? ເຈົ້າບໍ່ຖາມບໍ່ໄດ້ໄດ໋ ວ່າມັນຊ່ວງນີ້ມັນກໍບໍ່ສະບາຍເດ້ເນາະ. ຖາມເບິ່ງເດີ ມາລາວກິນເຂົ້າກັນ ຖາມເບິ່ງ. ໂດຍ. ນີ້ພໍ່ ລູກມາຫັ້ນແລ້ວ. ເອີ ໂອເຄ. ເອົ້າ ແມ່ມັນ. ຊອກຈານມາກ່ອນໄວ້ ຈະກິນເຂົ້າແລ້ວ ກິນກ່ອນເຂົ້າກໍໄດ້ນະ. ໂດຍ ໂດຍ ດຽວໄປເອົາຈານໃຫ້. ໂອ້ ເຈັບຫົວນຳຂ່າວທຸກມື້ນີ້ເນາະ ຈັກມີແຕ່ຫ້ວຍລົ້ມ ຈັກມີຫຍັງ ບ້ານພໍ່ບ້ານຫຍັງກໍມີໝົດແມ່. ເອີ ມາ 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 ຫິວເຂົ້າແລ້ວ ມາ ມານັ່ງໄວ້. ເອົ້າ ເປັນຈັ່ງໃດລູກ? ລູກຊ່ວງນີ້ຄືວ່າເຫງົາໆງ່ອຍໆ ເປັນສັງເກດເບິ່ງລູກຄືບໍ່ສະບາຍ? ບໍ່ໄດ້ເປັນຫຍັງພໍ່. ຊ່ວງນີ້ລູກເຈັບຫົວໜ້ອຍໜຶ່ງນະ ກໍເລີຍນອນຫຼາຍໜ້ອຍໜຶ່ງ ບໍ່ເປັນຫຍັງດອກ. ນີ້ ຄັນລູກມີບັນຫາຫຍັງກໍປຶກສາພໍ່ກັບແມ່ໄດ້. ໂດຍ. ແມ່ມັນ ເຂົ້ານີ້ ຈົກໃຫ້ພໍ່ມານີ້ດູ. ເອົາ ນຳໄປເບິ່ງລູກ ລູກນີ້. ອີ່ພໍ່ອີ່ແມ່ ມາເບິ່ງອີ່ນ້ອງເບິ່ງດູ ເປັນຫຍັງຄືວ່າຮາກແທ້ຮາກວ່າໂອ. ໄປເບິ່ງລາວດູ ຄັນລາວເປັນຫຍັງຫຼາຍ ລາວໄປຊື້ຢາມາໃຫ້ລາວກິນ. ແນ່ ອີ່ພໍ່ກໍຢ່າລືມອາຫານເສີມອີ່ພໍ່ນີ້ນະ ນົມນ້ຳເຜິ້ງອອສລານີ້ນະ. ນອນບໍ່ຫຼັບບໍ່ແມ່ນນະ ມື້ຄືນນີ້ກະ. ກະແທ້ຊິນອນຫຼັບໄດ້ແນວໃດ ລູກລືມຕຽມອອສລານີ້ໃຫ້ພໍ່ແມ່ນນະ ມື້ຄືນນີ້ນະ. ນອນແນວໃດກໍຍັງບໍ່ຫຼັບ 2-3 ໂມງພຸ້ນນະ. ເຮັດໄດ້ ໄປເອົາຈອກນ້ຳມາໃຫ້ພໍ່ໄປ. ໂດຍ ໂດຍ ໂດຍ. ລູກເປັນຫຍັງຫຼາຍບໍ່? ລູກຄືຮາກແບບນີ້? ບໍ່ໄດ້ເປັນຫຍັງແມ່ ສົງໄສລູກເບື່ອອາຫານຊື່ໆ ບໍ່ເປັນຫຍັງດອກ. ອ້າຍ ໄປເອົານ້ຳໃຫ້ນ້ອງກິນໄປ. ຫຍັງແມ່ ດຽວລູກໄປເອົາເອງກໍໄດ້. ບໍ່ເປັນຫຍັງອ້າຍ. ນ້ອງເປັນຫຍັງຄືໜ້າຈືດໜ້າເຫຼືອງແທ້? ເປັນແນວໃດ? ແພ້ອາຫານຊື່ໆພໍ່. ອ້າວ ລູກຊິແພ້ອາຫານໄດ້ແນວໃດ? ມື້ນີ້ນະ ແມ່ເຮັດກິນແຕ່ແນວແຊບໆ ທີ່ລູກມັກໃດ໋. ແມ່ນແຫຼະ. ເອົາ ກິນ ກິນ ກິນແມ່ ກິນແມ່ ກິນແມ່. ເອົາ ໄປເອົານ້ຳມາໃຫ້ພໍ່ ນິດດຽວຢູ່ພໍ່ກະ. ອ້າວ ລູກຊິໄປໃສ? ຄືບໍ່ກິນເຂົ້າກ່ອນຊັ້ນນະ? ລູກບໍ່ຢາກນະພໍ່ ເຈັບຫົວເດ ໄປນອນເບິ່ງ. ເອົ້າ ເອີ ແມ່ມັນ ລູກເປັນຫຍັງຄືແປກໆແທ້ຊ່ວງນີ້ນະ? ກໍວ່າເຫັນຮາກຕະຫຼອດກໍ ຮາກແທ້ຮາກວ່ານີ້ແຫຼະ. ເປັນຫຍັງ? ອີກຢ່າງໜຶ່ງເຮົາກໍເຫັນລາວຈົມທ້ອງມາ ກໍບໍ່ແມ່ນວ່ານ້ອງລາວເຈັບທ້ອງຊະມາ. ດຽວເຮົາຊິອອກໄປຊື້ຢາດີເຈັບທ້ອງໃຫ້ນ້ອງກ່ອນເດີຊັ້ນນະ. ເອີ ດີເດ້. ໄປ ຂຽບໄປ ໄປ ຂຽບມາ ໄປ ໄປ. ເຈົ້າກໍໄປເບິ່ງລູກບໍ? ແຕ່ວ່ານະ ຂຽບໄປເບິ່ງແດ່ ເປັນແນວໃດນະ. ລູກເປັນຫຼາຍ ແມ່ຊິພາລູກໄປໂຮງໝໍນີ້ນະ ໄຂ້ຕົວແມ່ແດ່ ໄວ້ ໄຂ້ຕົວແມ່ແດ່. ລູກເປັນຫຍັງຫຼາຍບໍ່? ແມ່ໄດ້ຍິນວ່າລູກຮາກຢູ່ກອງພຸ້ນນະ. ວິນຫົວປວດຮາກຊື່ໆ ບໍ່ໄດ້ເປັນຫຍັງຫຼາຍດອກແມ່. ລູກເອີຍ ມີຫຍັງກໍບອກແມ່. ນີ້ຮາກອີກແລ້ວ. ແມ່ວ່າລູກເປັນຫຍັງຫຼາຍໄດ໋ນີ້ນະ. ຍັງວ່າເຮົາບໍ່ເປັນນີ້ແມ່ນະ ກໍຍັງວ່າເຮົາເມື່ອຍ ເຮົາຢາກນອນ ເຮົາຢາກພັກຜ່ອນຊື່ໆ ເຮົາບໍ່ໄດ້ເປັນຫຍັງ. ແມ່ນມຶງໄປມີລູກກັບໃຜມາ? ບອກແມ່ມາດຽວນີ້. ບັກຫ່າໃດ? ບອກແມ່ມາ. ອ້າວ ເປັນຫຍັງເຈົ້າມາຮ້າຍລູກແຮງແທ້? ເປັນຫຍັງ ເປັນຫຍັງເນຍ? ກໍເບິ່ງມັນນີ້ດູ ມັນໄປທ້ອງກັບບັກຫ່າໃດມານີ້ນະ. ມຶງບອກກູມາດຽວນີ້ ມຶງໄປມີລູກກັບບັກໃດມາ? ຮະ? ບອກມາດຽວນີ້ ອີເວນ. ມຶງຍັງບໍ່ຟັງຄວາມບໍ່? ວ່າຍັງບໍ່ຟັງຄວາມ. ດຽວພໍ່ ດຽວພໍ່. ອ້າວ ຄ່ອຍໆເວົ້າ ຄ່ອຍໆວ່າແມ່. ເປັນຫຍັງວ່າຮ້າຍໃຫ້ນ້ອງດຽວນີ້? ອີພໍ່ເປັນຫຍັງຄ່ອຍເວົ້າຄ່ອຍວ່ານຳນ້ອງ ອັນນີ້ອີຕີນ້ອງດຽວນີ້. ລູກເວນ ມຶງມີກັບບັກໃດ ຈະບອກກູມາ ບອກມາດຽວນີ້. ມຶງເຫັນແນວເດັກອ່ອນນີ້ໃສ່ມຶງນີ້ນະ ຮະ? ໂອເຄ ໂອເຄ ພໍ່. ແມ່ລູກ ແມ່ຖາມ ລອງເວົ້າຄວາມຈິງກັບແມ່ມາເບິ່ງດູ ເລື່ອງລາວມັນເປັນແນວໃດ? ລູກໄປມີລູກກັບຄົນນັ້ນມາຫັ້ນນະ ມັນເປັນແນວໃດ? ລອງເລົ່າສູ່ແມ່ຟັງເບິ່ງດູ. ໂດຍ ລູກນີ້ເລົ່າໃຫ້ແມ່ຟັງ ເລື່ອງມັນກໍມີວ່າ 1 ເດືອນກ່ອນ. ເອີ ສ່ຽວ ວ່າແຕ່ວ່າມຶງກັບຜູ້ຊື່ເລັກນະ ໄປຮູ້ຈັກກັນຕອນໃດ? ຄືວ່າມື້ນີ້ຄືວ່ານັດມາຫຼິ້ນເຫຼົ້າ. ກູກໍແຊັດກັບລາວໄດ້ຫຼາຍມື້ແລ້ວໃດ໋. ແຊັດຊື່ໆ ແຕ່ບໍ່ເຄີຍເຫັນໜ້າ ແລ້ວມື້ນີ້ນັດມາຫຼິ້ນຊີ້. ໂອ້ຍ ມຶງກະ ດຽວນີ້ເຂົາກໍທັນສະໄໝແລ້ວເຢີ ກໍໂທວິດີໂອຄໍລົມເບິ່ງໜ້າກັນທຸກມື້ແລ້ວເດ້ຊະ. ກູໝາຍຄວາມວ່າເຫັນໂຕຈິງ ບໍ່ໄດ້ໝາຍຄວາມວ່າເຫັນວິດີໂອຄໍ ເຫັນແຕ່ໜ້າຢູ່ໃນໂທລະສັບ. ມື້ນີ້ນັດມາຫຼິ້ນເຫຼົ້ານະ. ບໍ່ເຄີຍເຫັນໜ້າເທື່ອ ແຕ່ວ່າມື້ນີ້ກູກໍນັດມາໃຫ້ມຶງເບິ່ງໜ້າ ແລ້ວມຶງກໍເບິ່ງໃຫ້ຊ່ວຍກູແດ່ວ່າອີຜ່ານບໍ່ຊັ້ນນີ້. ນັດມາແລ້ວຕິ? ເອີ ເອີ ບາດດຽວ ແຕ່ວ່າຈັກໜ່ອຍມາ ນະ. ເອີ ນັ່ງກິນຖ້າ ກິນຖ້າ ເມົາຖ້າ ເມົາໜ້ອຍໜຶ່ງ ໜ້າຈະໄດ້ແດງນະ ນະ ເມົາໃຫ້ມັນໃຈກ້າໜ້າດ້ານ. ສ່ຽວ ສ່ຽວ ນີ້ຜູ້ບ່າວມຶງແມ່ນຜູ້ນັ້ນນະ? ເອີ ແມ່ນແລ້ວ. ຢູ່ພີ້ເດີອ້າຍເລັກ. ເອີຍ ນີ້ຊອກ ຮູ້ຊອກຜູ້ຫຼໍ່ມາແທ້. ເອີຍ ແນ່ນອນສ່ຽວ. ເອີຍ ມຶງລອງຖາມເບິ່ງ ບໍ່ມີໝູ່ ມີໝູ່ອີກຜູ້ໜຶ່ງອະ ໜ້າຕາຄືຫຼານນະ ມາໃຫ້ຈັກຄົນເດີ. ດຽວຖາມໃຫ້ ດຽວຖາມໃຫ້. ຫຼໍ່ທີ່ຫຼໍ່ວ່າ. ສະບາຍດີ ສະບາຍດີ ສະບາຍດີ. ເອົາ ພາກັນມາດົນແລ້ວນີ້. ກະເຕີບໜຶ່ງແລ້ວໂອເນາະ. ເມົາຖ້າແລ້ວນີ້ນະ. ອັນນີ້ເຫັນກັນແຊັດຫຼິ້ນນຳກັນແຕ່ຢູ່ໂທລະສັບ ກໍຫາກັນມາເຫັນກັນມື້ນີ້. ອໍ ຕື່ນເຕັ້ນແລ້ວເນາະ. ໂອ້ຍເນາະ ມື້ນີ້ມາກໍມາເປັນກ້າງຂອງຂໍໝູ່ສະຕີນີ້ນະເຮີ. ໂອ້ຍ ເວົ້າໄປ. ໂອ້ຍ ກໍເວົ້າບາບບໍ່ເປັນຫຍັງດອກ. ມາ ມາ ຕຳ ມາ ມາ ມັນເດີ ເອົາເດີ. ບໍ່ ຮ້ານນີ້ກໍເປີດຕະກີ້. ເອີ ຕະກີ້ ກູຍັງຈື່ຢູ່ ໄດ້ຖ່າຍຮູບຢູ່ຫັ້ນ ຕຶກເບັດບໍ ໄອ້ອັນກ້ວຍເອົາເບັດມາຕຶກນະ. ເຈົ້າຄືຄວາມຝັນທີ່ຂ້ອຍຕາມຊອກຫາ ຢູ່ຕັ້ງເວລາແສນນານ ເຈົ້າຄືດວງໃຈທີ່ເກີດປາຕິຫານ ໃຫ້ຂ້ອຍເຫັນທາງສະໄຫວ ເມື່ອເຈົ້າເດີນຢູ່ກາງຫົວໃຈ ປ່ຽນຊີວິດຂ້ອຍໃຫ້ສົດໃສ. ເປັນແຟນກັນແລ້ວ ຂ້ອຍໄປສົ່ງເຈົ້າໄດ້ເປັນຫຍັງ? ຍັງພາຂ້ອຍກັບບ້ານ. ສັນຍາວ່າອີ່ມີແຕ່ແອນຜູ້ດຽວ. ສັນຍາ. ເອົາ ຮັກແອນຄົນດຽວເດີ ຫ້າມນອກໃຈ. ໜ້າຮັກປານນີ້ຄືກັນແຕ່ ເອົາລະ ກັບເລີຍຊັ້ນເລີຍ. ແລະຟ້າກໍສົ່ງເຈົ້ານັ້ນ ໃຫ້ໄດ້ມາເຈີເຊິ່ງກັນແລະກັນ ເຈົ້ານັ້ນງາມກວ່າຍິງໃດ ທີ່ຂ້ອຍພົບເຈີ I love you forever my love ໃຫ້ສັນຍາ. ເອົາ ມື້ນີ້ອ້າຍກໍບັກມົວເມົາ. ແມ່ນແລ້ວຫວາ? ຖ້າດີເມົາຫຼາຍ ຂ້ອຍໄປສົ່ງເນາະ. ໂດຍອ້າຍ. ຂີ່ລົດລົງ. ມື້ນີ້ຄືໜ້າຮັກແທ້. ໜ້າທຸກມື້. ເລື່ອງທີ່ເກີດຂຶ້ນມັນກໍມີແບບນີ້ແຫຼະພໍ່. ແລ້ວມຶງໄປຕິດຕໍ່ບັກນັ້ນໄດ້ແນວໃດ? ແລ້ວບັກນັ້ນມັນກໍຕິດຕໍ່ມາຢູ່ຫວາ? ຕັ້ງແຕ່ລາວຮູ້ວ່າລູກນະມີລູກ, ລູກໂທຫາລາວ ຕິດຕໍ່ລາວແນວໃດກໍບໍ່ໄດ້, ລາວປ່ຽນເບີ ໄປທາງໃດລູກກໍບໍ່ຮູ້ເລີຍ. ໂອ້ ກູມືດແປດດ້ານເນາະ. ເປັນຫຍັງຊິເຮັດຫຍັງໃຫ້ບໍ່ຄິດກ່ອນ? ບໍ່ເອົາໜ້າພໍ່ແມ່ນີ້ໄວ້ແດ່ ຮູ້ວ່າພໍ່ແມ່ເດືອດຮ້ອນ ເຮັດຫຍັງພໍ່ແມ່ເສຍໃຈນີ້ນະ. ພໍ ພໍແລ້ວ ພໍແລ້ວ ຄ່ອຍເວົ້າຄ່ອຍວ່າ. ໂອ້ ລູກຂໍໂທດ. ລູກວ່າຊິໄປເອົາອອກ. ຮະ? ບໍ່ໄດ້ລູກອະ ໄປເອົາອອກບໍ່ໄດ້. ມັນບາບ ຮູ້ບໍ່? ເອົາລູກອອກນະມັນບາບ. ບໍ່ໄດ້ຍິນນະເຂົາເວົ້ານະ. ຈະໃຫ້ພໍ່ແມ່ໃຫ້ເຮົາເຮັດແນວໃດຊັ້ນນະ? ພໍ່ມັນເອົາແນວໃດດີ? ຊິຖິ້ມຊິປະບໍ່ໄດ້ໃດ໋. ພໍ່ຄິດເບິ່ງດູວ່າຊິເອົາແນວໃດ. ໂອ້ຍ ກໍບໍ່ຮູ້ຊິວ່າແນວໃດເນາະ. ໃນເມື່ອມັນເປັນແນວນີ້ນີ້ ເລື່ອງມັນເກີດຂຶ້ນແບບນີ້ແລ້ວ ຕ້ອງຖາມຕົວຈິງກັບລູກເຮົານີ້ ເຮົາຊິເອົາແນວໃດ? ມັນເກີດຂຶ້ນແລ້ວນີ້ ເລື່ອງມັນເປັນໄປແລ້ວເດ້. ຈະດີຈະຊົ່ວແນວໃດກະຫາພຽງໃດກະຢ່າ ພໍ່ແມ່ນະຮັບໄດ້ ແຕ່ໃຫ້ຄິດເອົາໄວ້ ໃຫ້ຈື່ເອົາໄວ້ ຕັ້ງແຕ່ມື້ນີ້ມື້ໜ້ານະ ຢ່າເຮັດອີກ. ແນວໃດລູກກໍຄືລູກຂອງພໍ່ຂອງແມ່ ຮູ້ແລ້ວ. ໂດຍພໍ່ແມ່ ພໍ່ ລູກຂໍໂທດ ແມ່ ລູກຂໍໂທດ. ບໍ່ເປັນຫຍັງລູກ. ເຮີ້ຍ ບໍ່ເຮັດອີກ. ເຊົາ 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 ເຊົາ. ທຸກຊີວິດມີຜິດພາດຕ່າງກັນໄປ, ບໍ່ມີໃຜຫຼີກລ່ຽງໄດ້ໃນໂລກນີ້. ລູກຫຼານທີ່ກຳລັງໃຫຍ່ຄວນບອກສອນ, ຢ່າໄປໃຊ້ອາລົມຮ້ອນຕອນເຂົາພາດ. ໃຫ້ໂອກາດ ໃຫ້ເວລາຮັກສາໃຈ, ຢູ່ໃກ້ຊິດປອບໃຈເຂົາດ້ວຍສິນທຳ. ຢຸດຊ້ຳເຕີມເຂົາໃຫ້ໝົດຫົນທາງໄປ, ຈະທຸກໃຈນ້ຳຕາໄຫຼບໍ່ຮູ້ຕົວ.